ຊ່ວງນີ້ມີແຕ່ນ້ອງກັບເອື້ອຍເຮັດວຽກ, ພໍ່ແມ່ນີ້ບໍ່ເຄີຍເຮັດວຽກ, ບໍ່ສະບາຍເປັນປີເປັນເດືອນ, ມີແຕ່ພວກເຂົາເຮັດວຽກ. ແມ່ມີແຕ່ແບບຢູ່ແນວນີ້ນີ້ໄດ້ຢູ່ ແຕ່ວ່າເຮັດວຽກບໍ່ໄດ້ບໍ? ໂດຍ. ມີແຕ່ນ້ອງກັບເອື້ອຍເຮັດວຽກ. ໂດຍ. ອໍ ຕົວຢ່າງວ່າ ຕົວຢ່າງເດີນ້ອງເດີ ຕົວຢ່າງວ່າ ຍາມທີ່ນ້ອງບໍ່ມີເຂົ້າກິນນີ້ ນ້ອງເຮັດຈັ່ງໃດ? ພໍ່ແມ່ນ້ອງເຮັດຈັ່ງໃດ? ໄປກູ້ຢືມ. ໄປກູ້ຢືມ. ໂດຍ. ໂດຍ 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 ໄປກູ້ຢືມເນາະ. ນ້ອງເຄີຍເປັນໜີ້ບໍ່? ວ່າຈັ່ງໃດ? ເຄີຍ. ໄປຢືມຕະຫຼອດນີ້ ມັນກໍເປັນໜີ້. ໂດຍ ແມ່ໄປຢືມ. ໄປຢືມມາ ຕອນນີ້ກໍເປັນໜີ້ບໍ່? ໂດຍ. ໂອ້ ຕິດໜີ້ເຂົາຫຼາຍບໍ່? ໂດຍ. ຕິດໜີ້ຄົນໃນບ້ານນີ້? ໂດຍ. ຕິດໜີ້ປະມານເທົ່າໃດ? 4 ລ້ານ. ໂອ້ 350,000 ເນາະ. ໂອເຄ. ຂອບອົກຂອບໃຈເດີ ທາງ ໂດຍ ທາງລຸງຈັກ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ສາທຸ. ນ້ອງສາລີ ດຸໝັ່ນ ຂະຫຍັນພຽນ. ໄປ ໂອເຄ ໂອເຄ ໄປເຮືອນນ້ອງສາລີກ່ອນເດີ. ໂດຍ ໂດຍ ໂດຍ. ນ້ອງຫານດຸແທ້. ແລ້ວ ແລ້ວ. ໄປເອົາຟືນຢູ່ໃສນີ້? ຟືນເອື້ອຍ ລາວຊວນຂ້ອຍໄປຕັດຟືນ. ອໍ ກ່ອນຊິໄປຕັດຟືນນຳນ້ອງສາລີນີ້ ຄືບໍ່ເຫັນນ້ອງ ນ້ອງໄປໃສ? ໄປເຮັດວຽກ. ໄປເຮັດວຽກ. ໂດຍ. ເຄີຍມາຖາມແມ່ເພິ່ນລະເທື່ອໜຶ່ງນີ້. ສະບາຍດີແມ່. ສະບາຍດີ. ໂດຍ ໂດຍ ເອົາ ທັກທາຍກ້ອງກ່ອນ ລືມ. ໂດຍ ສະບາຍດີເດີເບິດສູ່ຜູ້ສູ່ຄົນ. ໂດຍ ໂດຍ. ໜັກບໍ່? ໜັກຢູ່. ແຕ່ກໍສູ້ໄດ້ເນາະ. ໂດຍ. ປົກກະຕິກໍໃຜເປັນຄົນຕັດຟືນນີ້? ບາງເທື່ອກໍເອື້ອຍ ບາງເທື່ອກໍຂ້ອຍ. ບາງທີກໍເອື້ອຍ ບາງທີກໍນ້ອງ. ໂດຍ ເນາະ. ກິນເຂົ້າກິນນ້ຳແລ້ວບໍ່? ແລ້ວ. ກິນແລ້ວລະ? ໂດຍ. ອໍ ໂດຍ ໂດຍ ໂດຍ. ໄດ້ຫຍັງກິນແລງ? ແຈ່ວ. ກິນແຈ່ວ. ໂດຍ. ອ້າວ ປ້າ ທາງໃຕ້ຄືຕຽງລາວເວົ້າກັບອີ່ຫຼີ ເທື່ອໜ້ານີ້ຄັນໄປຢາມມີແຕ່ຕຳແຈ່ວໃຫ້ພີ່ນ້ອງ ມື້ໃດກໍຕຳແຈ່ວ ຕຳແຈ່ວພີ່ນ້ອງເນາະ. ມາ ໃກ້ແລ້ວພີ່ນ້ອງເນາະ. ຟືນນີ້ໃຊ້ໄດ້ຈັກມື້ນີ້? ດັງໄຟຈັກມື້ ຈຶ່ງເບິດ? ສາມສີ່ມື້. ສາມສີ່ມື້ກໍເບິດ. ໂດຍ. ອ້າວ ມື້ໜຶ່ງນີ້ເທົ່າໃດ? ໃຊ້ເທົ່າໃດ? ຈັກອັນ? ປະມານ ມື້ໜຶ່ງນະ. ຢ່າແຫຼະ ບໍ່ເປັນຫຍັງ ຄັນບໍ່ຮູ້ກໍໄດ້ ປະມານເອົາ ສີ່ຫ້ານີ້ແຫຼະ ໃກ້ແລ້ວ. ຢ່າ ຄືບໍ່ໃສ່ກະພ້າເຈະເອົາ? ບໍ່ມີ. ບໍ່ມີ. ໂດຍ. ໄປ ຫຍັງກໍບໍ່ມີເນາະ. ໂອ້ ເຮືອນຊານກໍປະມານນີ້ພີ່ນ້ອງ. ກິນແຈ່ວ. ເຂົ້າສານຍັງຫຼາຍບໍ່? ບໍ່. ຍັງຫຼາຍບໍ່? ແຕ່ວ່າຍັງນ້ອຍ ຫຼືວ່າເບິດເລີຍ? ຍັງ. ຍັງເນາະ ແຕ່ວ່າຍັງນ້ອຍບໍ່? ໂດຍ ໂດຍ. ນ້ອງຫານ. ນ້ອງຫານສູ້ຊີວິດ ບໍ່ຍອມຖອຍຕໍ່ອຸປະສັກ. ໂອເຄ ພີ່ນ້ອງເນາະ ກິນເຂົ້າກິນນ້ຳກັນລຽບຮ້ອຍ. ນ້ອງມາແຕ່ວຽກແລ້ວມາກິນ ມາໜຶ້ງເຂົ້າເຮັດກິນ ແລ້ວກໍຈຶ່ງໄປ ໂດຍ ໄປເອົາຟືນ. ໂດຍ. ປົກກະຕິນ້ອງເຮັດວຽກຫຍັງແຕ່ລະມື້? ຕອນຂ້ອຍຢູ່ ຂ້ອຍເຮັດ ຂ້ອຍໜຶ້ງເຂົ້າ ຂ້ອຍລ້າງຖ້ວຍ ຂ້ອຍຕັກນ້ຳ ບາງເທື່ອກໍເອື້ອຍ ບາງເທື່ອກໍຂ້ອຍ. ອໍ ນ້ຳຍັງຕັກກິນບ່ອນເກົ່າບໍ່? ໂດຍ. ຕອນນີ້ບໍ່ ແບບບໍ່ຂຸ່ນບໍ່ ນ້ຳໃສບໍ່? ບໍ່ ແບບຫັ້ນ ບໍ່ຈັກຊິວ່າລະ. ໂອເຄ ໃສ່ໄມກ່ອນພີ່ນ້ອງ ບໍ່ໄດ້ຍິນນະ. ຍ້າຍບ່ອນນັ່ງກ່ອນພີ່ນ້ອງເນາະ ໃສ່ໄມແລ້ວກໍຍ້າຍບ່ອນນັ່ງ ໃຫ້ບ່າວເຈັບຂຶ້ນເຮືອນແດ່ ຢູ່ລຸ່ມມັນປຽກຫັ້ນນະ ລົນລິນ. ໂອ້ຍ ສະບາຍດີເດີ ໄປໃສ? ໂດຍ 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 ໂດຍ. ປົກກະຕິນີ້ນ້ອງເຮັດວຽກ ໄປເຮັດວຽກນີ້ ເຮັດວຽກຫຍັງ? ເສຍຫຍ້າ ເສຍຫຍ້າເຂົ້າ. ສັກເຂົ້າຫວາ? ໂດຍ ເສຍຫຍ້າໄຮ່. ນາບໍ່ໄດ້ເຮັດຫວາ? ບໍ່ ບໍ່ມີ ບໍ່ມີດິນ. ອໍ ບໍ່ມີດິນ. ໂດຍ. ເຮືອນຊານພີ່ນ້ອງເນາະ ເອັຟຊີກໍຂໍມາຫຼາຍເທື່ອ ໃຫ້ມາຖ່າຍນ້ອງຫານແດ່ນະ ມື້ນີ້ກໍເລີຍມາຖ່າຍຊະພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ລາຍລະອຽດກໍພີ່ນ້ອງໜ້າຈະເຂົ້າໃຈ ໜ້າຈະເຫັນ ເພາະວ່າອ້າຍຕຽງ ອ້າຍລີ ອ້າຍຍາວ ທຸກໆຄົນແຫຼະ ເຄີຍໄດ້ຖ່າຍນ້ອງຫານ ວ່າຄອບຄົວນ້ອງກະຊິວ່າກະສົມບູນ ສົມບູນບໍ່ກະສົມບູນພີ່ນ້ອງເນາະ ແຕ່ວ່າພໍ່ລາວກະບໍ່ສະບາຍ ແຕ່ໃຊ້ແຕ່ແມ່ ນ້ອງຫານ ແລ້ວກະເອື້ອຍໄປເຮັດວຽກເນາະ. ຊ່ວງນັ້ນກະພໍ່ຖືກອຸບັດຕິເຫດ ຈັກອີ່ຫຍັງແຫຼະ ສັດ ຄວາຍ ອີ່ຫຍັງ ຄວາຍຊົນ ຄວາຍຊົນ. ໂດຍ. ໜັກເຕີບພີ່ນ້ອງ ຕອນນີ້ກະອາການກະບໍ່ຄ່ອຍດີປານໃດພີ່ນ້ອງ ກະເລີຍມີແຕ່ວ່າແມ່ເພິ່ນເຮັດວຽກ ບາງມື້ກະແມ່ກະບໍ່ສະບາຍແດ່ນະ ແມ່ກະຮ່າງກາຍບໍ່ສົມບູນເນາະ ເຈັບໄຂ້ໄດ້ປ່ວຍພີ່ນ້ອງເນາະ ມີແຕ່ນ້ອງຫານກັບເອື້ອຍນີ້ແຫຼະເຮັດວຽກ ແຕ່ລະມື້ແຕ່ລະເວັນພີ່ນ້ອງເນາະ. ມັນກະເລີຍ ຄອບຄົວກະບໍ່ດີຂຶ້ນພີ່ນ້ອງເນາະ ວ່າເຮັດສອງຄົນ ແຕ່ກ່ອນກະໂອເຄ ຍັງມີພໍ່ເຮັດວຽກໄດ້ ແຕ່ວ່າຕອນນີ້ກະບໍ່ປານໃດພີ່ນ້ອງເນາະ ອົດມື້ກິນມື້ນະ ຫາເຊົ້າກິນຄ່ຳ. ເຂົ້ານ້ຳເບິດແລ້ວບໍ່ ຫຼືວ່າຍັງຫຼາຍ? ຍັງໜ້ອຍ. ຍັງໜ້ອຍ. ໂດຍ. ມີບໍ່ ທີມງານເອົາເຂົ້າມາໃຫ້ ມີບໍ່? ບໍ່. ບໍ່ມີ ຊ່ວງນີ້ບໍ່ມີນະ. ໂດຍ. ແຕ່ກ່ອນເຄີຍມີບໍ່? ມີ. ເຂົ້າ 50 ໂລຫັ້ນບໍ່? ໂດຍ ນ້າບ່າວລີ. ນ້າບ່າວລີເອົາເຂົ້າມາໃຫ້. ໂດຍ. ໂດຍ. ມື້ນີ້ກະບໍ່ເຈັບ ບໍ່ມີຫຍັງຫຼາຍພີ່ນ້ອງເນາະ ມາຕາມຄຳຂໍຂອງຜູ້ໃຫຍ່ ວ່າຜູ້ໃຫຍ່ໃຫ້ມາເປັນສະພານບຸນໃຫ້ນະພີ່ນ້ອງເນາະ. ໂອເຄພີ່ນ້ອງ ອ່ະ ບໍ່ວ່າຫຼາຍຍາວຫ່າງພີ່ນ້ອງເນາະ ບໍ່ເຈັບມີຜູ້ໃຫຍ່ໃຈດີຈາກຝັ່ງໄທນະ ລຸງຈັກ ເພິ່ນຝາກນຳບໍ່ເຈັບ 500 ບາດພີ່ນ້ອງເນາະ ຫັກຄ່າທຳນຽມ ບໍ່ຮູ້ວ່າຫັກເທົ່າໃດ ລືມແລ້ວ ບໍ່ເຈັບລືມ ແຕ່ຊິໃຫ້ເຕັມເລີຍພີ່ນ້ອງເນາະ ກໍບໍ່ວ່າກັນ 500 ຕົກຢູ່ 330,000 ກີບເນາະ ແຕ່ວ່າບໍ່ເຈັບຊິເອົາເງິນບໍ່ເຈັບແຖມໃຫ້ເລີຍ ພໍດີ 350,000 ເນາະ. ໂອເຄ. ຂອບອົກຂອບໃຈເດີ ທາງລຸງຈັກ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນເດີ. ສາທຸ. ບ່າວຈິດບໍ່ທັນເວົ້າຫຍັງພີ່ນ້ອງເນາະ, ເວົ້າແຕ່ຄຳດຽວວ່າລຸງຈັກ ນ້ອງກໍອວຍພອນເລີຍພີ່ນ້ອງເນາະ. ມີແຕ່ວ່າຢາກກິນແຈ່ວຫຼາຍ ເອົາເງິນນີ້ໄປຊື້ຂອງກິນຂອງຢາກ ໂດຍ ໃຫ້ພໍ່ໃຫ້ແມ່ ແລ້ວກະຊື້ອີ່ຫຍັງທີ່ຈຳເປັນ ມາຊື້ເຂົ້າໂລ ອີ່ຫຍັງກໍໄດ້ພີ່ນ້ອງເນາະ. ດີໃຈບໍ່? ດີໃຈ. ຄິດຢູ່ບໍ່ວ່າມີຜູ້ໃຫຍ່ໃຈດີສົງສານ? ບໍ່ ບໍ່ຄິດ. ບໍ່ຄິດ. ໂດຍ. ໂອເຄ ປິດໄຟກ່ອນພີ່ນ້ອງເນາະ ເພາະວ່າມັນເຫຼືອມພີ່ນ້ອງເນາະ. ຢາກຖາມນ້ອງ ນ້ອງຮານວ່າ ສິ່ງສຳຄັນທີ່ສຸດໃນຊີວິດນ້ອງນີ້ ນ້ອງຕ້ອງການຫຍັງຕອນນີ້? ເຂົ້າ. ການເຂົ້າ. ໂດຍ ແຕ່ວ່າຕອນນີ້ມີລະ ບ່າວເຈັບໃຫ້ເງິນນີ້ ເກັບມ້ຽນໄປຊື້ເຂົ້າ. ໂດຍ ໂດຍ ແຕ່ວ່າບໍ່ພໍດອກ ເພາະວ່າເຂົ້າກະ ເຂົ້າໂລ ຊື້ເຂົ້າໂລ. ໂດຍ ເອົາ ໄດ້ຢູ່ ຄັນຊື້ເຂົ້າໂລ ໂອເຄ ໄດ້ຢູ່. ພີ່ນ້ອງ ຖາມແດ່ ນ້ອງມີຄວາມທຸກອັນອີ່ຫຍັງກ່ຽວກັບໃນເຮືອນໃນຊານ ຄິດຫຍັງຫຼາຍກວ່າໝູ່? ຢາກໃຫ້ພໍ່ຫາຍດີ ຢາກໃຫ້ມີຄວາມສຸກ ຄອບຄົວ. ຕອນນີ້ນ້ອງທຸກໃຈເລື່ອງນັ້ນເນາະ. ໂດຍ. ນ້ອງຢາກໃຫ້ພໍ່ນີ້ ໃຫ້ມີສຸຂະພາບແຂງແຮງ. ໂດຍ. ຢາກໃຫ້ຄອບຄົວນີ້ມີຄວາມສຸກ ຢາກຄອບຄົວໃຫ້ມີກວ່ານີ້ເນາະ. ໂດຍ. ນ້ອງສູ້ຕະຫຼອດບໍ່? ສູ້ເລີຍເນາະ. ໂດຍ. ແຕ່ລະມື້ນີ້ ຕົວຢ່າງວ່າບໍ່ໄດ້ໄປເຮັດວຽກຕົວເອງນີ້ ນ້ອງເຮັດຫຍັງ? ລ້າງຖ້ວຍ ໜຶ້ງເຂົ້າ ຕັກນ້ຳ. ໂດຍ ລ້າງຖ້ວຍ ນອກຈາກຫັ້ນໄດ້ເຮັດຫຍັງ? ຕັດ ຕັດພືດ. ໂດຍ. ເຮັດຫຍັງອີກແຕ່ລະມື້? ຮັບຈ້າງຫາເງິນ. ຮັບຈ້າງຫາເງິນ. ໂດຍ. ພໍໄດ້ກິນເຂົ້າເນາະ. ໂດຍ. ເອື້ອຍເພິ່ນກໍໄປບໍ່? ຮັບຈ້າງ ໄປ ໄປນຳກັນເນາະ. ໂດຍ. ບາງມື້ນີ້ນ້ອງໄດ້ເທົ່າໃດ ເຂົ້າຈ້າງ? 60 ເຂົ້າຈ້າງ. 60 ກໍມີ. ໂດຍ. 50 ກໍມີ. ມີບໍ່ ບາງມື້ນີ້ຮອດແສນ? ບໍ່. ຍາມເກັບກາເຟນີ້ມີບໍ່? ຍາມເກັບກາເຟມີ ເປັນໂລ. ບໍ່ໄດ້ຈ້າງເປັນ ເກັບເປັນໂລ. ຄັນໄດ້ຫຼາຍ ໃຫ້ເງິນຫຼາຍເນາະ. ໂດຍ. ສຳຄັນ. ໂອເຄ ພີ່ນ້ອງເນາະ ອັນນີ້ນີ້ ນີ້ເຮືອນນ້ອງແມ່ນບໍ່? ໂດຍ. ເຮືອນພໍ່ແມ່ ມັນຢາກເກົ່າແຫຼະ. ດິນນີ້ ດິນເປັນຂອງນ້ອງບໍ່? ບໍ່. ດິນໃຜ? ດິນພໍ່ເຖົ້າເຮືອນກໍ. ອໍ ພໍ່ເຖົ້ານີ້ນີ້? ໂດຍ. ຫຼັງເຮືອນນີ້? ໂດຍ ຫຼັງເຮືອນຂ້ອຍ. ເພິ່ນໃຫ້ເຊົ່າ ຫຼືວ່າໃຫ້ຢູ່ຟຣີ? ໃຫ້ເຊົ່າ ໃຫ້ຢູ່ຊື່ໆ ບໍ່ໄດ້ໃຫ້. ອໍ ສະແດງວ່າບໍ່ໄດ້ເສຍເງິນເນາະ. ໂດຍ. ຢູ່ຊື່ໆ. ແລ້ວມື້ໃດລະ ບາງທີຜິດກັນນີ້ ບໍ່ຢ້ານບໍ່ ແບບວ່າພໍ່ເພິ່ນຊິໄລ່ໜີ? ກະຢ້ານຢູ່. ເຮັດຈັ່ງໃດບັດນີ້? ບໍ່ຈັກຊິວ່າແຫຼະ. ທີ່ຈິງນະ ພໍ່ເພິ່ນກໍເປັນຄົນດີຫັ້ນແຫຼະ ເປັນຄົນດີ ຍອມຮັບວ່າລາວດີ ລາວຈຶ່ງໃຫ້ຢູ່ຟຣີ ແຕ່ບໍ່ເຈັບ ຢ້ານວ່າບາງທີອະນາຄົດຕໍ່ໜ້າເຮົາບໍ່ຮູ້ ກໍຢ່າວ່າກັນພີ່ນ້ອງເນາະ ກໍເວົ້າເຜື່ອກ່ອນ ບາງທີກໍນ້ອງ ບາງທີພໍ່ແມ່ຖືກໄປຜິດກັນ ແຕ່ວ່າເຮັດຈັ່ງຊີ້ຈັ່ງຊັ້ນບໍ່ດີໃຫ້ພໍ່ເຖົ້າທາງນັ້ນຊະ ບາງທີເຂົາໄລ່ໜີ. ໂດຍ. ຢ້ານແບບນັ້ນ ນ້ອງຊິໄປຢູ່ໃສບັດນີ້ ຕົວຢ່າງເດີ. ບໍ່ຈັກແຫຼະ ບໍ່ຮູ້ຄືກັນ. ບໍ່ທັນຮູ້ອະນາຄົດ ໂດຍ ວ່າຊັ້ນຊະ. ດິນກໍບໍ່ມີ ບໍ່ຮູ້ຊິເຮັດຈັ່ງໃດ. ໂອເຄ ທີ່ຈິງກໍບໍ່ແມ່ນເວົ້າພໍ່ເຖົ້າເດີພີ່ນ້ອງເນາະ ໃຫ້ເຂົ້າໃຈວ່າ ສົມມຸດວ່ານະ ເພາະວ່າຕອນນີ້ກໍຮູ້ຢູ່ແບບວ່າ ພໍ່ເຖົ້າເພິ່ນໃຈດີ ມີເມດຕາ ຈຶ່ງໃຫ້ຢູ່ແບບນີ້ນະ ແຕ່ວ່າສົມມຸດຊື່ໆ ບໍ່ເຈັບສົມມຸດເດີພີ່ນ້ອງເນາະ ກໍຢ່າວ່າກັນເນາະ. ຖ້ວຍບ່ວງມີຄົບບໍ່ເນາະ? ຄົບ ມີຂອງນ້າບ່າວ ນ້າບ່າວອານົງໃຫ້ກັບບ່ວງ. ນ້າບ່າວອານົງລະໃຫ້. ໂດຍ. ນ້ອງມີຫຍັງຢາກເວົ້າອີກບໍ່? ມີ. ຊ່ວງນີ້ມີແຕ່ນ້ອງກັບເອື້ອຍເຮັດວຽກ, ພໍ່ແມ່ນີ້ບໍ່ເຄີຍເຮັດວຽກ, ບໍ່ສະບາຍເປັນປີເປັນເດືອນ, ມີແຕ່ພວກເຂົາເຮັດວຽກ. ແມ່ມີແຕ່ແບບຢູ່ແນວນີ້ນີ້ໄດ້ຢູ່ ແຕ່ວ່າເຮັດວຽກບໍ່ໄດ້ບໍ່? ໂດຍ. ມີແຕ່ນ້ອງກັບເອື້ອຍເຮັດວຽກ. ໂດຍ. ໂອ້ ຈັກຊິວ່າແຫຼະພີ່ນ້ອງນະ ແຕ່ນ້ອງຮານກັບພີ່ສາວເຮັດວຽກ ແມ່ກໍຍ່າງໄດ້ຢູ່ເນາະ. ໂດຍ. ຍ່າງໄດ້ບໍ່? ໄດ້ ແຕ່ເຮັດວຽກບໍ່ໄດ້. ໂດຍ. ຕາກແດດຕາກຝົນບໍ່ໄດ້ລາວ. ບໍ່ສະບາຍ. ເຄີຍໄປໂຮງໝໍບໍ່? ພາແມ່ໄປໂຮງໝໍບໍ່? ບໍ່. ເປັນຫຍັງຄືບໍ່ພາໄປ? ບໍ່ມີລົດ ເງິນກໍບໍ່ມີ. ໂດຍ ໂດຍ ເງິນ ຄັນຊິວ່າກໍເງິນທີ່ບໍ່ເກັບໃຫ້ເມື່ອກີ້ກໍເອົາໄວ້ຊື້ເຂົ້າຊື້ຂອງກິນ ຄັນຊິວ່າເລື່ອງໄປຫາແພດຫາໝໍບໍ່ໄດ້ເລີຍພີ່ນ້ອງເນາະ. ຄັນເອົາເງິນນີ້ໄປກໍໄດ້ຢ່າງອົດຢ່າງພີ່ນ້ອງເນາະ ກໍບໍ່ພໍຫັ້ນແຫຼະ. ຄ່າຢາ ຄ່າຢູກຄ່າຢາມັນກໍຢາກແພງຕອນນີ້ນະ ແຕ່ວ່າບ່າວເຈັບເປັນກຳລັງໃຈໃຫ້ເດີ. ໂດຍ. ກໍສູ້ໆນະ. ໂດຍ. ກໍສູ້ນະ ບ່າວເຈັບກໍບໍ່ຈັກຊິວ່າພີ່ນ້ອງເນາະ ເງິນຄຳກໍບໍ່ມີ ມີແຕ່ວ່າຖ່າຍໃຫ້ພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນນະ. ບາງທີ ໂດຍ ຜູ້ໃຫຍ່ໃຈດີເພິ່ນເຫັນ ເພິ່ນຢາກຊ່ວຍເຫຼືອກໍວ່າບໍ່ໄດ້. ຕົວນີ້ກໍຄືເງິນນີ້ແຫຼະ ບ່າວເຈັບກໍບໍ່ໄດ້ຖ່າຍຄລິບ ແຕ່ວ່າພໍ່ ຫຼືວ່າລຸງຈັກເພິ່ນເຫັນຄລິບບ່າວອານົງ ບ່າວລີ ບ່າວຕຽງ ບ່າວໂກ້ ບ່າວຕູນ ກໍບໍ່ຮູ້ນະ ແຕ່ວ່າພໍ່ເພິ່ນຝາກເງິນມາໃຫ້ ກໍຕ້ອງຂອບອົກຂອບໃຈຫຼາຍໆ ພໍ່ທີ່ເມດຕາສົງສານນ້ອງຮານຫັ້ນແຫຼະເນາະ. ໂອເຄ ມີແຕ່ວ່າເງິນທີ່ບ່າວເຈັບໃຫ້ກໍຊື້ເຂົ້າຊື້ນ້ຳ ຕົວຢ່າງວ່າ ຕົວຢ່າງເດີນ້ອງເດີ ຕົວຢ່າງວ່າ ຍາມທີ່ນ້ອງບໍ່ມີເຂົ້າກິນນີ້ ນ້ອງເຮັດຈັ່ງໃດ? ພໍ່ແມ່ນ້ອງເຮັດຈັ່ງໃດ? ໄປກູ້ຢືມ. ໄປກູ້ຢືມ. ໂດຍ. ໂດຍ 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 ໄປກູ້ຢືມເນາະ. ນ້ອງເຄີຍເປັນໜີ້ບໍ່? ວ່າຈັ່ງໃດ? ເຄີຍ ໄປຢືມຕະຫຼອດນີ້ ມັນກໍເປັນໜີ້. ໂດຍ ແມ່ໄປຢືມ. ໄປຢືມມາ ຕອນນີ້ກໍເປັນໜີ້ບໍ່? ໂດຍ. ໂອ້ ຕິດໜີ້ເຂົາຫຼາຍບໍ່? ໂດຍ. ຕິດໜີ້ຄົນໃນບ້ານນີ້? ໂດຍ. ຕິດໜີ້ປະມານເທົ່າໃດ? 4 ລ້ານ. ໂອ້ 4 ລ້ານ 4 ລ້ານ ເງິນໄທມັນຖືກເທົ່າໃດເບິ່ງ? 4 ລ້ານ ສີ່ ຫົກ 24 ຄິດໄລ່ກ່ອນພີ່ນ້ອງເນາະ 4 ລ້ານ ປະມານ 6,000 ປາຍ 6,350 ບາດ ປະມານນັ້ນພີ່ນ້ອງເນາະ ປະມານ 6,350 ບາດ. ຄືຕິດໜີ້ຫຼາຍແທ້? ຍ້ອນບໍ່ສະບາຍ. ບໍ່ສະບາຍແດ່. ໂດຍ. ມີເຂົ້າກິນແດ່. ໂດຍ. ຄັນບໍ່ໄປຢືມກໍບໍ່ມີຫຍັງຊິກິນ. ໂດຍ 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 ສູ້ໆ ສູ້ໆ ເນາະ. ໂດຍ. ຢືມຫຼາຍເຕີບ 4 ລ້ານແລ້ວນະ ເປັນໜີ້ຢູ່ຕອນນີ້ເນາະ. ເອົ້າ ມີແຕ່ວ່າສູ້ໆເດີ. ໂດຍ. ອ້າຍເປັນກຳລັງໃຈໃຫ້ເນາະ. ໂດຍ. ອ້າຍກໍບໍ່ມີຫຍັງດອກ ມີແຕ່ມາຖ່າຍທອດວິຖີຊີວິດ ແລ້ວກໍມາເປັນສະພານບຸນໃຫ້ລຸງຈັກເນາະ. ໂດຍ. ໂອເຄ ມີແຕ່ວ່າອ້າຍຊິຂໍໂຕລາກ່ອນເດີ. ໂດຍ. ຈັ່ງໃດກໍສູ້ໆ ເອົ້າ ບາຍບາຍ. ໂດຍ ເດີນທາງປອດໄພເດີ. ໂດຍ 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 ໄປພີ່ນ້ອງ ກັບກ່ອນ. ໂອ້ ຝົນຕົກນະ. ເອົ້າ ມື້ນີ້ກໍບ່າວເຈັບກໍມາເປັນສະພານບຸນໃຫ້ລຸງຈັກເນາະ ທີ່ຢູ່ຝັ່ງໄທເນາະ. ຈັ່ງໃດກໍຂອບບຸນຂອບຄຸນລຸງເພິ່ນເດີ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນໃນຄັ້ງນີ້ ແລະກະເມດຕາສົງສານນ້ອງຮານເນາະ. ຈັ່ງໃດກໍຂໍໃຫ້ລຸງຈັກຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ ປະສົບຜົນສຳເລັດໃນໜ້າທີ່ການງານ. ໄປທີ່ໃດກໍຂໍໃຫ້ປອດໄພນະ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ, ລ່ຳລວຍປັງໆ ຢ່າເຈັບຢ່າຈົນ ແລະ ລ່ຳລວຍຍິ່ງໆຂຶ້ນໄປເດີລຸງເດີເນາະ. ເອົາ ຄລິບນີ້ບ່າວເຈັບກໍຊິຈົບຄລິບເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ FC ທຸກໆທ່ານທີ່ໃຫ້ກຳລັງໃຈບ່າວເຈັບ ແລ້ວກໍເບິ່ງຄລິບບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນານະ. ຈັ່ງໃດຂໍໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກນະ, ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍຍິ່ງໆຂຶ້ນໄປເດີເນາະ. ເອົາ ບ່າວເຈັບຊິຈົບຄລິບຢູ່ນີ້ເລີຍເນາະ, ຝົນຕົກ ກໍຊິຍ່າງໄປຫາອ້າຍອານົງເນາະ. ໂອເຄ ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີເດີ. ບາຍບາຍພີ່ນ້ອງເນາະ.